ທັງໃຈ ແລະ ວາຈາ ສົມຕຳນານທີ່ລືຊາ ເມື່ອໄດ້ມາພົບນາງ ຮອຍຍິ້ມຈະຫວານລະໄມ ນ້ຳໃຈໃສສະອາດ ແສນງາມມາລະຍາດ ເຈົ້າອ່ອນນ້ອມຖ່ອມຕົນ ນຸ່ງຖືຍັງຄົງໄວ້ ໃສ່ໃຈວັດທະນະທຳ ອ່ອນຫວານຍາມເຈົ້າເອີ່ຍຄຳ ພາໃຫ້ໃຈລະເມີໃຝ່ຝັນ ຢາກຢູ່ຄຽງຂ້າງນາງຕະຫຼອດໄປ. ອາພອນລາວສາວງາມ ສາວເຈົ້າງາມຍັງມີຄຸນຄ່າ ເອກະລັກມີມາ ຍິງລາວຈົ່ງຮັກສາໄວ້ ເຊີດຊູໃຫ້ໂລກຮູ້ຄວາມເປັນຢູ່ປະເພນີລາວ ສາວລາວຍຸກໃໝ່ບໍ່ເຄີຍລືມໄລ ສິ້ນໄໝວຽງແພ ຍິງລາວຜູ້ເກັ່ງກ້າ ມູນເຊື້ອອາດຫານທຸກມີມາ ສູງສົ່ງດັ່ງນາງຟ້າ ນີ້ລະນາສາວງາມແຫ່ງແດນຈຳປາ. ນາງ ກະດຸມເພັດ ໄຊຍະວົງ ມິສເວີລາວ 2018 ທີ່ຈະເປັນຕົວແທນສາວລາວໄປປະກວດຢູ່ທີ່ເວທີສາກົນທີ່ປະເທດຈີນ ທີ່ເມືອງຊັນຢາ ແລະ ລວມທັງໝົດຈະມີນາງສາວທົ່ວໂລກ 100 ປາຍປະເທດທີ່ຈະໄດ້ໄປແຂ່ງນຳກັນ. ແນວໃດກໍຕາມ, ຂ້າພະເຈົ້າຈະສຶກສາຮຽນຮູ້, ເກັບຂໍ້ມູນ, ຝຶກຊ້ອມ ແລະ ບຸກຄະລິກກະພາບ, ຄວາມຮູ້, ຄວາມສາມາດດ້ານຕ່າງໆ ເພື່ອນຳເອົາຮີດຄອງປະເພນີວັດທະນະທຳໄປເຜີຍແຜ່. ຂໍຂອບໃຈຊາວອຸດົມໄຊ, ກໍຄືຊາວລາວ ເປັນກຳລັງໃຈ ແລະ ແຮງເຊຍແຮງໃຈໃຫ້ຂ້າພະເຈົ້າ ໄປປະກວດຢູ່ທີ່ເວທີລະດັບສາກົນ ທີ່ເມືອງຊັນຢາ ປະເທດຈີນ.